ພີ່ນ້ອງ ມື້ນີ້ກະຊິພາມາຮູ້ຈັກກັບພືດຊະນິດໜຶ່ງທີ່ກິນໄດ້ເນາະ ກິນເບິດທັງໃບ ກິນເບິດທັງຕົ້ນ ແຕ່ເຊື່ອວ່າທຸກຄົນຄືຊິເຄີຍຮູ້ ຄືຊິເຄີຍເຫັນ ແຕ່ຕົ້ນນີ້ສາມາດກິນທັງໃບເນາະ ໃບເຮົາຊິເອົາໄປເຮັດເມນູໜຶ້ງແລ້ວກໍຕຳເນາະ ແຕ່ຕົ້ນນີ້ເຮົາເອົາໄປແກງກັບຊີ້ນໝູກໍໄດ້ເນາະ ແຕ່ຫົວມັນນີ້ບາງຄົນກໍເອົາໄປເຮັດນ້ຳຫວານ ຫຼືວ່າເຮັດເປັນໜຶ້ງກິນແທນເຂົ້າກໍໄດ້ ແຕ່ລົດຊາດມັນອາດຊິແບບຫົວມັນເນາະ ຫົວມັນແກ້ວ ຫົວມັນຝຣັ່ງເນາະ. ຖ້າຜູ້ໃດທີ່ລົງປ່າບໍ່ ຄ້າງຢູ່ປ່າຫຼາຍມື້ເນາະ ເຂົ້າເບິດ ເຂົ້າສານເບິດນະ ສາມາດເອົາຕົ້ນນີ້ເນາະ ຫຼືວ່າເອົາໄປຂຸດຫົວມັນຂອງຕົ້ນນີ້ ເອົາໄປໜຶ້ງ ຫຼືວ່າເອົາໄປໝົກກິນກໍໄດ້ພີ່ນ້ອງ. ມັນກໍຄ້າຍຄືກັບຫົວມັນຝຣັ່ງນະ ຫົວມັນຝຣັ່ງ ຫົວມັນຕົ້ນຫັ້ນແຫຼະພີ່ນ້ອງ. ຕົ້ນນີ້ເນາະ ເຂົາເອີ້ນວ່າຕົ້ນແຊດເນາະ ພາສາກາງເຂົາເອີ້ນຈັ່ງໃດຂ້ອຍກໍບໍ່ຮູ້ຈັກດອກ. ຕົ້ນໃຫຍ່ສ່ຳນີ້ນີ້ ຫົວມັນກໍຊິໃຫຍ່ປະມານ 5-6 ໂລເນາະ ກິນພໍອີ່ມຢູ່ເນາະ ກິນພໍອີ່ມ 2-3 ມື້ເນາະ ຜູ້ໃດທີ່ລົງປ່າເນາະ ລົງປ່າ 2-3 ມື້ເນາະ ຜູ້ໃດທີ່ເຂົ້າສານເບິດກາງປ່ານະ ບາງທີກໍໄປລົບຍິງລົບເອີຍເນາະ ກໍ